ພາກທີ 2 ເນາະ, ຄວາມສຳຄັນຂອງການມີສ່ວນຮ່ວມຂອງຜູ້ຊາຍໃນການດູແລສຸຂະພາບແມ່. ການມີສ່ວນຮ່ວມຂອງຜູ້ຊາຍໃນສຸຂະພາບແມ່ ແມ່ນມີຄວາມຈຳເປັນເພື່ອປັບປຸງຜົນໄດ້ຮັບດ້ານສຸຂະພາບສຳລັບແມ່, ເດັກເກີດໃໝ່ ແລະ ກະຄອບຄົວ. ໃນຫຼາຍຄົວເຮືອນເນາະ, ຜູ້ຊາຍອາດຈະມີອິດທິພົນຕໍ່ການຕັດສິນໃຈໃນການເຂົ້າເຖິງການບໍລິການສຸຂະພາບ, ດ້ານໂພຊະນາການ, ດ້ານການເງິນໃນຄອບຄົວ ຫຼືວ່າການເດີນທາງເນາະ. ເມື່ອຜູ້ຊາຍໄດ້ຮັບຂໍ້ມູນທີ່ວ່າຄົບຖ້ວນ ແລະ ມີສ່ວນຮ່ວມຢ່າງຫ້າວຫັນ, ພວກເຂົາມີແນວໂນ້ມທີ່ຈະຕັດສິນໃຈໃນການເຂົ້າຫາການດູແລຢ່າງທັນເວລາ. ການມີສ່ວນຮ່ວມຂອງຜູ້ຊາຍຈະສົ່ງຜົນປະໂຫຍດໃຫ້ຫຼາຍປະການ ເຊັ່ນວ່າ ເງິນໃນຄອບຄົວ ການສົ່ງເສີມຄວາມຮັບຜິດຊອບຮ່ວມກັນ. ສຸຂະພາບແມ່ແມ່ນຄວາມຮັບຜິດຊອບຂອງຄອບຄົວ. ການຖືພາ, ການເກີດລູກ ແລະ ການດູແລຫຼັງເກີດແມ່ນສົ່ງຜົນກະທົບຕໍ່ຄອບຄົວໂດຍລວມເນາະ, ບໍ່ແມ່ນພຽງແຕ່ແມ່ຍິງເທົ່ານັ້ນ. ຄວາມຮັບຜິດຊອບຮ່ວມກັນແມ່ນຈະຊ່ວຍແບ່ງເບົາພາລະຂອງຜູ້ຍິງ ແລະ ການມີສ່ວນຮ່ວມຂອງຜູ້ຊາຍເນາະ ກໍຈະຊ່ວຍແບ່ງປັນຄວາມຮັບຜິດຊອບໄດ້ ເຊັ່ນວ່າ ການພາເມຍໄປຝາກທ້ອງ, ຫ້າງເຄື່ອງໃຊ້ທີ່ຈຳເປັນ, ກຽມເດີນທາງ, ຊ່ວຍວຽກເຮືອນ, ຊ່ວຍເອົາລູກເນາະ, ລວມທັງການຊ່ວຍເຫຼືອທາງດ້ານຈິດໃຈ ແລະ ກະດ້ານການເງິນ. ຕໍ່ມາເນາະ ແມ່ນການຮັບຜິດຊອບຮ່ວມກັນຈະຊ່ວຍເສີມສ້າງສາຍສຳພັນ. ຄູ່ຜົວເມຍທີ່ມີສ່ວນຮ່ວມນຳກັນເນາະ ຈະສື່ສານກັນຢ່າງຈະແຈ້ງ ແລະ ຈຸດນີ້ແມ່ນຈະຊ່ວຍສ້າງຄວາມໄວ້ວາງໃຈ, ຄວາມເຄົາລົບເຊິ່ງກັນແລະກັນພາຍໃນຄອບຄົວ. ນອກຈາກນີ້ເນາະ, ເດັກທີ່ເຕີບໃຫຍ່ໃນສະພາບແວດລ້ອມຄອບຄົວທີ່ມີສຸຂະພາບ, ຊ່ວຍເຫຼືອເຊິ່ງກັນແລະກັນ, ແມ່ນຈະສາມາດຮຽນຮູ້ເຖິງແບບຢ່າງທີ່ດີຂອງຄວາມສະເໝີພາບລະຫວ່າງຍິງຊາຍ, ພ້ອມທັງການຮ່ວມມື. ຕໍ່ໄປເນາະ, ການຕັດສິນໃຈຮ່ວມກັນແມ່ນຊ່ວຍປັບປຸງການກຽມຄວາມພ້ອມ. ຄູ່ຜົວເມຍທີ່ວາງແຜນຮ່ວມກັນແມ່ນຈະມີຄວາມພ້ອມທີ່ດີກວ່າເນາະ ສຳລັບການເກີດລູກ, ເຫດການສຸກເສີນ ແລະ ກະການດູແລເດັກ. ການຕັດສິນໃຈຮ່ວມກັນຈະຊ່ວຍໃນການຊອກຫາການດູແລຢ່າງທັນເວລາ, ໂດຍສະເພາະແມ່ນໃນກໍລະນີສຸກເສີນ ຫຼືວ່າໃນກໍລະນີທີ່ເກີດມີອາການສົນ. ຫົວຂໍ້ຕໍ່ໄປເນາະ ກໍຄື ການມີສ່ວນຮ່ວມແມ່ນຈະຊ່ວຍປັບປຸງສຸຂະພາບແມ່ ແລະ ເດັກ. ການເພີ່ມການເຂົ້າເຖິງການບໍລິການສຸຂະພາບແມ່. ແມ່ຍິງຈະເຂົ້າມາໃຊ້ບໍລິການໃນການຝາກທ້ອງ ຫຼືວ່າຕິດຕາມສຸຂະພາບຫຼັງເກີດຫຼາຍຂຶ້ນ ຫຼືວ່າທັນເວລາຂຶ້ນເນາະ, ຍ້ອນວ່າໄດ້ຮັບການສະໜັບສະໜູນຈາກຜູ້ຊາຍທາງດ້ານການເດີນທາງ, ການເງິນ ແລະ ກະການຕັດສິນໃຈຕ່າງໆ. ຕໍ່ໄປເນາະ ແມ່ນການສົ່ງເສີມການຖືພາ ແລະ ການເກີດລູກທີ່ປອດໄພ. ຜູ້ຊາຍ ຫຼືວ່າຜົວທີ່ເຂົ້າໃຈສັນຍານອັນຕະລາຍເນາະ ຈະສາມາດຊ່ວຍເມຍຕອບໂຕ້ຢ່າງທັນການ ເມື່ອສັງເກດວ່າມີອາການສົນ ແລະ ຍ້ອນຄວາມເຂົ້າໃຈກ່ຽວກັບຄວາມສ່ຽງຕ່າງໆເນາະ, ເຂົາເຈົ້າກໍຈະຢາກພາເມຍໄປເກີດລູກຢູ່ສະຖານທີ່ບໍລິການກັບຜູ້ທີ່ມີຄວາມຊຳນານໃນການຊ່ວຍເກີດ. ຕໍ່ໄປເນາະ ແມ່ນການປັບປຸງການດູແລ ແລະ ການລອດຊີວິດຂອງເດັກເກີດໃໝ່. ພໍ່ທີ່ວ່າສະໜັບສະໜູນການລ້ຽງລູກດ້ວຍນົມແມ່ ໂດຍການຊ່ວຍໃຫ້ແມ່ພັກຜ່ອນ, ຟື້ນຟູຮ່າງກາຍ ດ້ວຍການຊ່ວຍເບິ່ງລູກ, ມ້ຽນເຮືອນ, ໃຫ້ຄວາມອົບອຸ່ນ, ພາໄປຕາມນັດກວດສຸຂະພາບ ແລະ ກະຊ່ວຍໃຫ້ລູກໄດ້ສັກຢາກັນພະຍາດເນາະ, ແມ່ນຈະເຮັດໃຫ້ທັງແມ່ ແລະ ເດັກໄດ້ຮັບການຕິດຕາມສຸຂະພາບຢ່າງຕໍ່ເນື່ອງ. ເຊິ່ງນັ້ນກໍເປັນປັດໄຈຫຼັກເນາະ ທີ່ຊ່ວຍຮັບປະກັນອັດຕາການລອດຊີວິດ. ສຸດທ້າຍເນາະ ແມ່ນການສົ່ງເສີມການສັກຢາປ້ອງກັນພະຍາດ ແລະ ການປົກປ້ອງເດັກ. ການສັກຢາປ້ອງກັນພະຍາດແມ່ນວິທີທີ່ປອດໄພ, ມີປະສິດທິຜົນ ແລະ ກະປະຢັດຄ່າໃຊ້ຈ່າຍເນາະ, ເຊິ່ງຈະປົກປ້ອງເດັກຈາກພະຍາດອັນຕະລາຍຫຼາຍກວ່າ 30 ຊະນິດ. ຜູ້ເປັນພໍ່ແມ່ນສາມາດຊ່ວຍຕິດຕາມຕາຕະລາງການສັກຢາ, ພາແມ່ ແລະ ລູກໄປສະຖານທີ່ບໍລິການ ແລະ ຫຼັງຈາກນັ້ນເນາະ ແມ່ນສາມາດຊ່ວຍເບິ່ງແຍງລູກຫຼັງຈາກທີ່ໄດ້ຮັບການສັກຢາແລ້ວ, ເພາະວ່າເດັກເນາະ ອາດຈະມີໄຂ້ ຫຼືວ່າສໍ້ແອວ. ຫົວຂໍ້ຕໍ່ໄປເນາະ ແມ່ນການສົ່ງເສີມສະຫວັດດີພາບຂອງແມ່ຍິງ ພ້ອມທັງຄວາມສະເໝີພາບລະຫວ່າງຍິງຊາຍ. ທຳອິດເນາະ ແມ່ນການປັບປຸງທາງດ້ານອາລົມຈິດ ແລະ ສະພາບຈິດໃຈຂອງແມ່ຍິງ. ການຖືພາ ແລະ ການເກີດລູກ ແມ່ນພາລະທີ່ໜັກທາງດ້ານຮ່າງກາຍ ແລະ ກະຈິດໃຈເນາະ. ສະນັ້ນ ການສະໜັບສະໜູນທາງດ້ານຈິດໃຈຈາກຄູ່ຮັກ ຈະສາມາດຫຼຸດຜ່ອນຄວາມກັງວົນ ຫຼືວ່າຄວາມຮູ້ສຶກໂດດດ່ຽວເນາະ, ພ້ອມທັງຊ່ວຍໃຫ້ຟື້ນຟູຮ່າງກາຍໄດ້ດີຂຶ້ນຫຼັງເກີດ. ສົ່ງເສີມສິດທິແມ່ຍິງໃນການຕັດສິນໃຈກ່ຽວກັບສຸຂະພາບຂອງເຂົາເຈົ້າ. ການມີສ່ວນຮ່ວມຂອງຜູ້ຊາຍເນາະ ສົ່ງເສີມການສື່ສານທີ່ໃຫ້ກຽດເຊິ່ງກັນແລະກັນ. ແມ່ຍິງເອງກໍຈະຮູ້ສຶກມີຄວາມເຂັ້ມແຂງຂຶ້ນເນາະ ເມື່ອຜົວ ຫຼືວ່າຄູ່ຮັກຮັບຟັງ ແລະ ສະໜັບສະໜູນທາງເລືອກຂອງເຂົາເຈົ້າ. ທັບມ້າງແນວຄວາມຄິດກ່ຽວກັບບົດບາດຍິງຊາຍແບບດັ້ງເດີມເນາະ. ບັນທັດຖານປະເພນີແບບດັ້ງເດີມແມ່ນມັກຈະຖືວ່າແມ່ຍິງມີໜ້າທີ່ລ້ຽງລູກ ແລະ ຜູ້ຊາຍເປັນຜູ້ຕັດສິນໃຈ. ການທີ່ຜູ້ຊາຍເຂົ້າມາມີສ່ວນຮ່ວມໃນການລ້ຽງລູກ ແລະ ສຸຂະພາບຈະເລີນພັນ ຈະຊ່ວຍລົບລ້າງທັດສະນະຄະຕິແບບດັ້ງເດີມເຫຼົ່ານີ້ເນາະ. ເວລາທີ່ພໍ່ມາມີສ່ວນຮ່ວມຢ່າງຫ້າວຫັນໃນການເບິ່ງລູກ, ການຮັບຜິດຊອບໃນຄອບຄົວ, ກິດຈະກຳເຫຼົ່ານີ້ເນາະ ຈະກາຍເປັນເລື່ອງປົກກະຕິ, ເຊິ່ງເປັນການເສີມສ້າງສາຍພົວພັນທີ່ເທົ່າທຽມກັນຫຼາຍຂຶ້ນເນາະ ພາຍໃນຄອບຄົວ ແລະ ກະຊຸມຊົນໂດຍລວມ. ຕໍ່ໄປ, ການສ້າງການປ່ຽນແປງທີ່ຍືນຍົງພາຍໃນຄອບຄົວ ແລະ ຊຸມຊົນ. ຜູ້ຊາຍທີ່ເປັນແບບຢ່າງໃນການໃຫ້ກຽດ ແລະ ກະຄວາມເຄົາລົບເນາະ ຈະຊ່ວຍສົ່ງຜົນ ຫຼືວ່າສົ່ງອິດທິພົນຕໍ່ຄົນລຸ້ນຫຼັງ. ເດັກນ້ອຍທີ່ວ່າເຕີບໃຫຍ່ໃນຄອບຄົວ ຫຼືວ່າຄົວເຮືອນທີ່ມີຄວາມເທົ່າທຽມກັນ ມີແນວໂນ້ມທີ່ຈະເຫັນຄຸນຄ່າດ້ານຄວາມຍຸຕິທຳ ແລະ ກະການຮ່ວມມືຫຼາຍຂຶ້ນເນາະ. ແລະ ໃນທີ່ສຸດເນາະ, ຊຸມຊົນກໍຈະຄ່ອຍໆຍອມຮັບບົດບາດໃນການດູແລທີ່ເທົ່າທຽມກັນ ແລະ ເປັນການສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍຫຼາຍຂຶ້ນ. ຫົວຂໍ້ຕໍ່ໄປເນາະ ກໍຄືການເສີມສ້າງສາຍສຳພັນພໍ່ລູກ ແລະ ການເປັນຢູ່ທີ່ດີຂອງຄອບຄົວ. ທຳອິດເນາະ ແມ່ນການຊ່ວຍສ້າງສາຍສຳພັນທາງດ້ານຈິດໃຈທີ່ເຂັ້ມແຂງ. ການມີສ່ວນຮ່ວມຂອງພໍ່ຕັ້ງແຕ່ເລີ່ມຕົ້ນໃນໄລຍະຖືພາ, ໄລຍະເກີດ ແລະ ຫຼັງເກີດເນາະ ແມ່ນຈະຊ່ວຍໃຫ້ພໍ່ສ້າງຄວາມຜູກພັນກັບລູກ ແລະ ພໍ່ກໍຈະສືບຕໍ່ມີສ່ວນຮ່ວມຢ່າງຫ້າວຫັນຕະຫຼອດຊ່ວງໄວເດັກ. ນອກຈາກນີ້ເນາະ, ສາຍພົວພັນທີ່ດີລະຫວ່າງພໍ່ລູກຈະຊ່ວຍສະໜັບສະໜູນການພັດທະນາທາງດ້ານອາລົມ, ສັງຄົມ ແລະ ສະຕິປັນຍາຂອງເດັກ. ຕໍ່ໄປແມ່ນການສົ່ງເສີມການລ້ຽງລູກທີ່ດີ. ພໍ່ທີ່ມີສ່ວນຮ່ວມແມ່ນມີແນວໂນ້ມທີ່ຈະເຂົ້າຮ່ວມ ຫຼືວ່າຊ່ວຍເນາະ ໃນການປ້ອນເຂົ້າປ້ອນນ້ຳ, ອາບນ້ຳ, ຊ່ວຍປອບໂຍນ, ຊ່ວຍຫຼິ້ນນຳເດັກ, ພາໄປນັດກວດສຸຂະພາບ ແລະ ກະສະໜັບສະໜູນດ້ານການສຶກສາ, ເຊິ່ງຈະເປັນການປະກອບສ່ວນໃຫ້ເດັກໄດ້ຮັບການພັດທະນາທີ່ດີຂຶ້ນ ແລະ ໃນທີ່ສຸດເນາະ ຄອບຄົວກໍມີຄວາມໝັ້ນຄົງຫຼາຍຂຶ້ນ. ການສ້າງຄວາມສຳພັນທີ່ດີໃນຄອບຄົວ. ຄູ່ຜົວເມຍທີ່ສະໜັບສະໜູນເຊິ່ງກັນແລະກັນໃນລະຫວ່າງການຖືພາ ຫຼືວ່າການລ້ຽງລູກເນາະ ມັກຈະມີຄວາມສຳພັນທີ່ວ່າເຂັ້ມແຂງ ແລະ ກະການມີສ່ວນຮ່ວມທີ່ດີຂຶ້ນ. ການສື່ສານທີ່ເຄົາລົບເຊິ່ງກັນແລະກັນ ແລະ ການສະໜັບສະໜູນທາງດ້ານຈິດໃຈ, ເຊິ່ງນັ້ນກໍເປັນປັດໄຈໜຶ່ງທີ່ຊ່ວຍຫຼຸດຜ່ອນຄວາມຄຽດ ແລະ ຂໍ້ຂັດແຍ່ງພາຍໃນຄອບຄົວ. ຕໍ່ໄປແມ່ນການປັບປຸງການເປັນຢູ່ທີ່ດີຂອງຄອບຄົວໃນໄລຍະຍາວ. ການລົງທຶນໃສ່ສຸຂະພາບແມ່ ແລະ ເດັກ ຊ່ວຍຫຼຸດຜ່ອນຄວາມສ່ຽງອາການສົນຕ່າງໆທາງດ້ານສຸຂະພາບທີ່ສາມາດເປັນພາລະທາງການເງິນພາຍຫຼັງໄດ້ເນາະ. ສະນັ້ນເນາະ, ການທີ່ພໍ່ ຫຼືວ່າຜົວມີສ່ວນຮ່ວມ ກໍຈະເປັນການຊ່ວຍປັບປຸງຜົນໄດ້ຮັບດ້ານສຸຂະພາບ, ໂອກາດລອດຊີວິດຂອງເດັກ ແລະ ສົ່ງເສີມໂອກາດໃຫ້ເດັກໄດ້ຮັບການສຶກສາທີ່ດີໃນອະນາຄົດ. ແລະ ສຸດທ້າຍເນາະ, ການມີສ່ວນຮ່ວມຂອງຜູ້ຊາຍສົ່ງເສີມຜົນສຳເລັດໃນການວາງແຜນຄອບຄົວ ແລະ ນັ້ນແມ່ນຍ້ອນການປັບປຸງການຕັດສິນໃຈໂດຍອີງໃສ່ຂໍ້ມູນທີ່ຄົບຖ້ວນ. ຜູ້ຊາຍທີ່ໄດ້ຮັບຂໍ້ມູນກ່ຽວກັບວິທີຄຸມກຳເນີດ ມີທ່າອ່ຽງທີ່ຈະສະໜັບສະໜູນການວາງແຜນຄອບຄົວທີ່ປອດໄພ ແລະ ເມື່ອຄູ່ຜົວເມຍປຶກສາກັນ, ພວກເຂົາກໍຈະຕັດສິນໃຈຮ່ວມກັນອີງໃສ່ຂໍ້ມູນທີ່ຄົບຖ້ວນ, ເຊິ່ງຈະເປັນການຊ່ວຍຫຼຸດຄວາມຢ້ານກົວ ຫຼືວ່າຂໍ້ຂັດແຍ່ງໃນການເລືອກໃຊ້ວິທີຄຸມກຳເນີດ ຫຼືວ່າການຕັດສິນໃຈທີ່ຈະໃຊ້. ສົ່ງເສີມໃຫ້ຄອບຄົວມີສຸຂະພາບທີ່ດີຂຶ້ນ. ການເວັ້ນໄລຍະຫ່າງໃນການເກີດລູກ ຫຼືວ່າການຖືພານັ້ນເນາະ ແມ່ນຊ່ວຍໃນການຟື້ນຟູຮ່າງກາຍຂອງແມ່, ພ້ອມທັງຫຼຸດຜ່ອນຄວາມສ່ຽງທາງດ້ານສຸຂະພາບຂອງແມ່ ແລະ ເດັກເກີດໃໝ່. ຄູ່ຜົວເມຍທີ່ວາງແຜນການຖືພາ ຫຼືວ່າວາງແຜນຄອບຄົວ ຈະມີຄວາມພ້ອມໃນການສະໜັບສະໜູນດ້ານສຸຂະພາບ, ໂພຊະນາການ ແລະ ການສຶກສາຂອງເດັກ. ການສະໜັບສະໜູນຜູ້ຍິງໃນການເຂົ້າເຖິງການວາງແຜນຄອບຄົວ. ໃນຫຼາຍຊຸມຊົນ, ຜູ້ຊາຍອາດຈະມີອິດທິພົນຕໍ່ການຕັດສິນໃຈກ່ຽວກັບການໃຊ້ບໍລິການສຸຂະພາບ ຫຼືວ່າວິທີຄຸມກຳເນີດ. ສະນັ້ນເນາະ, ການສະໜັບສະໜູນຈາກຜູ້ຊາຍຈະຊ່ວຍໃຫ້ແມ່ຍິງມີຄວາມເຂັ້ມແຂງໃນການຕັດສິນໃຈດ້ານສຸຂະພາບຈະເລີນພັນຂອງຕົວເອງ, ສົ່ງເສີມການເຂົ້າເຖິງການບໍລິການ ແລະ ການວາງແຜນຄອບຄົວຫຼາຍຂຶ້ນ. ສຸດທ້າຍແມ່ນການປະກອບສ່ວນໃນການສ້າງຄວາມໝັ້ນຄົງທາງດ້ານເສດຖະກິດການເງິນໃນຄອບຄົວ. ການວາງແຜນຄອບຄົວຊ່ວຍໃນການກຳນົດ ຫຼືວ່າເວັ້ນໄລຍະຫ່າງໃນການຖືພາທີ່ເໝາະສົມ ແລະ ມີສຸຂະພາບທີ່ດີ. ດັ່ງນັ້ນ, ຄອບຄົວກໍຈະມີຄວາມພ້ອມທີ່ດີຂຶ້ນ ເພື່ອສ້າງຄວາມເຂັ້ມແຂງ, ຄວາມໝັ້ນຄົງທາງດ້ານເສດຖະກິດ, ສະຫວັດດີການ ແລະ ການເປັນຢູ່ທີ່ດີໃນໄລຍະຍາວ. ສະຫຼຸບເນາະ, ການມີສ່ວນຮ່ວມຂອງຜູ້ຊາຍສ້າງຜົນປະໂຫຍດໃຫ້ແກ່ທຸກຄົນ. ເມື່ອຜູ້ຊາຍໄດ້ຮັບຂໍ້ມູນເພື່ອສະໜັບສະໜູນ ແລະ ມີສ່ວນຮ່ວມ, ແມ່ຍິງກໍຈະໄດ້ຮັບການດູແລທີ່ດີຂຶ້ນ, ເດັກເກີດໃໝ່ກໍຈະມີສຸຂະພາບທີ່ແຂງແຮງ, ພໍ່ກໍສາມາດສ້າງສາຍພົວພັນໃນຄອບຄົວທີ່ເຂັ້ມແຂງ ແລະ ໃນທີ່ສຸດເນາະ ຄອບຄົວກໍຈະມີສຸຂະພາບທີ່ດີ ແລະ ມີຄວາມໝັ້ນຄົງ. ການມີສ່ວນຮ່ວມຄວນເນັ້ນໜັກການສະໜັບສະໜູນ, ໃຫ້ກຽດ ແລະ ຮ່ວມມືກັນເນາະ. ການມີສ່ວນຮ່ວມຂອງຜູ້ຊາຍຄວນຈະເປັນການເສີມສ້າງການເປັນຄູ່ຮ່ວມ, ບໍ່ແມ່ນການຄວບຄຸມການຕັດສິນໃຈຂອງແມ່. ສຸຂະພາບແມ່ ແລະ ເດັກແມ່ນຄວາມຮັບຜິດຊອບຮ່ວມກັນເນາະ ແລະ ກໍຕ້ອງການການຮ່ວມມືລະຫວ່າງຜູ້ຍິງ, ຜູ້ຊາຍ, ຄອບຄົວ, ຊຸມຊົນ, ພ້ອມທັງລະບົບສາທາລະນະສຸກ. ການກະທຳເລັກໆນ້ອຍໆ ແຕ່ວ່າເປັນການຊ່ວຍເຫຼືອທີ່ຍິ່ງໃຫຍ່. ການກະທຳເຊັ່ນວ່າ ການພາເມຍໄປຝາກທ້ອງ, ຊ່ວຍກຽມພ້ອມໃນການເກີດລູກ, ສະໜັບສະໜູນການລ້ຽງລູກດ້ວຍນົມແມ່, ພາລູກໄປສັກຢາ ຫຼືວ່າມີສ່ວນຮ່ວມໃນການລ້ຽງລູກເນາະ, ລ້ວນແຕ່ປະກອບສ່ວນເຮັດໃຫ້ສຸຂະພາບຂອງຄອບຄົວດີຂຶ້ນ.